ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງໄກ່ DM Copy. ມື້ນີ້ລຸງໂສມເພິ່ນຊິເລົ່າເລື່ອງປະຫວັດດອນຖ້ຳພູເງິນສູ່ຟັງເນາະ. ໂດຍເລື່ອງລາວຈະເປັນໃດ ຂໍເຊີນທ່ານຜູ້ຊົມຮັບຟັງເນາະ, ຮັບຊົມຮັບຟັງພ້ອມໆກັນເລີຍຕອນນີ້ເນາະ. ບາດນີ້ເຮົາຈະໄດ້ເວົ້າເລື່ອງພາຍຊຸຍເຮົາເນາະ, ເວົ້າສະໄໝຄົນແປດສອກພຸ້ນແຫຼະ, ເວົ້າເລື່ອງຕຳນານ ເວົ້າຕຳນານຄົນແຕ່ກີ້. ແລ້ວບາດນີ້ແຕ່ກ່ອນມາແລ້ວ ຊຸຍເຮົາແລ້ວມັນບໍ່ທັນ ແບບວ່າມັນຍັງມີປ່າມີດົງຢູ່ ເລື່ອງພາຍຊຸຍເຮົາ. ແລ້ວບາດນີ້ໂນນໂຕເຮົາຊິເວົ້ານີ້ກະບໍ່ທັນມີຊື່ຕອນນັ້ນເນາະ. ໃນຕຳນານມັນຫັ້ນໂນນໃຫຍ່ ໂນນຫັ້ນກໍດີ ບໍ່ໄດ້ໂນນນ້ອຍໃດ໋ ໂນນໃຫຍ່ ເປັນກວ້າງ ເປັນກວ້າງ ເປັນລອບໆ ແບບວ່າ ໂອ້ຍ ເດີ່ນງາມນະຫັ້ນ ມີກົກໄມ້ ມີກົກໄມ້ກົກຕານ ແລ້ວກໍມີກໍໄຜ່ ຢູ່ລອບໆ ມັນຫັ້ນແຫຼະ ຢູ່ໃນເຊິງໂນນນະ ຂ້າງຫ້ວຍຊຸຍ ບໍ່ ກາງໂລດ ກາງຫ້ວຍຊຸຍ ກາງແມ່ນ້ຳຊຸຍເຮົາແຫຼະ ກາງຊຸຍໂລດ. ແລ້ວບາດນີ້ແລ້ວກໍຫຼາຍພາຫຼາຍປີໄປແລ້ວ ບາດນີ້ລະຄົນພໍ່ຄ້າບໍລິເສດຖີແຫຼະ ເພິ່ນຊິມາແວ່ມາເຊົາໃນຫັ້ນເນາະ ມາແວ່ມາເຊົາໃນບ່ອນໂນນນັ້ນ ເພິ່ນຫາບເງິນຫາບທອງມາແຫຼະ ມາແຕ່ການຄ້າ ມາແຕ່ຄ້າແຕ່ຂາຍແຫຼະ ມາແລ້ວມາເຊົາ ມາເຊົາໃນໂພນນັ້ນແຫຼະ ໂພນນັ້ນບໍ່ທັນມີຊື່ ບໍ່ທັນຕັ້ງຊື່ໃສ່ ມາຢູ່ໄດ້ ມາເຊົາ ກະວ່າມີເຫື່ອມີແຮງແລ້ວ ເພິ່ນກໍເລີຍວ່າ ໃຜຢາກໄດ້ເງິນເຮີ້ຍວ່າ ມີໝູ່ມານຳກັນຫັ້ນແຫຼະວ່າ ໂອ້ຍ ຂ້ອຍນີ້ແຫຼ້ວຢາກໄດ້ວ່າ ຢາກໄດ້ກໍບໍ່ໄດ້ວ່າເນາະ ຢາກໄດ້ເພິ່ນກໍເອົາໃຫ້ ເພິ່ນກໍເລີຍວ່າ ໃຜຢາກໄດ້ ຜູ້ນັ້ນກໍວ່າຕອບວ່າ ເຮີ້ ຜູ້ນີ້ແຫຼະຢາກໄດ້ ຢາກໄດ້ກໍຊິເອົາໃຫ້ວ່າ ຜູ້ນີ້ກໍເລີຍວ່າ ບໍ່ໄດ້ຍາກ ກໍຢາກໄດ້ກໍດີຊິເອົາໃຫ້ຢູ່ວ່າ ພໍດີເພິ່ນກໍເອົາແບບວ່າເຄື່ອງເພິ່ນມາ ເອົາມານຳຫັ້ນແຫຼະເນາະ ມາກໍເລີຍປະຫານໝູ່ນັ້ນລົງຫັ້ນ ວ່າຕັດຄໍເລີຍແລ້ວ ຕັດຄໍເລີຍ ຕັດຄໍເລີຍກະກັບຂຸດຝັງຢູ່ຫັ້ນແຫຼະ ຂຸດຝັງ ຝັງນຳກັນກັບອັນນັ້ນ ຂອງມັນຈັ່ງໄດ້ເງິນເດ້ ມັນກໍເລີຍຝັງຢູ່ໃນຫັ້ນ ບາດນີ້ຝັງແລ້ວທົ່ວພໍດີແລ້ວ ຍົກຍ້າຍໃຊ້ຊ່ວຍແລ້ວກໍເລີຍ ເພິ່ນກໍມາໃສ່ຊື່ໃຫ້ບາດນີ້ ໃສ່ຊື່ໃຫ້ ເພິ່ນເວົ້າວ່າດອນຖ້ຳເງິນ ຢູ່ໃນຫັ້ນນະ ຢູ່ໃນເຂດຊຸຍເຮົາ ກໍຫຼາຍເຕີບບໍ່ເນາະ ຫຼາຍຫັ້ນແຫຼະ ຫຼາຍປີ ຝັງກັບອັນ ແຕ່ວ່າຜູ້ມານຳກັນນະ ເປັນຜີເຜົ່າອັນນັ້ນເລີຍບໍ່ ເປັນຜີເຜົ່າ ເຜົ່າເງິນຢູ່ຫັ້ນແຫຼ້ວ ຜູ້ມານຳກັນກໍດີ ເປັນຜີເຜົ່າເງິນ ແລ້ວບາດນີ້ຫຼາຍພາຫຼາຍປີໄປແລ້ວກໍ ມັນມີທົ່ງກວ້າງເນາະ ຊຸຍເຮົານີ້ ແຕ່ກີ້ນະບໍ່ມີນ້ຳ ແຕ່ວ່າມີຢູ່ ຫາກແຕ່ວ່າມີຕາມຮ່ອງຕາມແຄມັນຊື່ໆນະ ແຕ່ເພິ່ນບໍ່ທັນ ອັນປ້ານຊຸຍເຮົານີ້ບໍ່ທັນວ່າແນວໃດດອກ ມີແຕ່ວ່າເປັນວັງເປັນຫຍັງຊື່ໆ ແຕ່ກີ້ນັ້ນ ແຕ່ບູຮານເພິ່ນຢູ່ແຕ່ກີ້ ບາດນີ້ຫຼາຍພາຫຼາຍປີມາແລ້ວ ຫ້ວຍ ຂຶ້ນມາເພິ່ນກໍເລີຍວ່າອອກແຜນລ້າແຜນການ ກໍວ່າ ເອົາຄົນປ້ານວ່າຊັ້ນ ປ້ານຊຸຍ ປ້ານເຂດຊຸຍເຮົາ ທີແລກເພິ່ນເອົາຄົນປ້ານກ່ອນ ເອົາຄົນປ້ານໄລຍະ 2 ປີເນາະ ເອົາຄົນປ້ານໄລຍະ 2 ປີແລ້ວ ບາດນີ້ນ້ຳກໍບໍ່ຫຼາຍ ນ້ຳບໍ່ພໍໃຊ້ ນ້ຳບໍ່ພໍໃຊ້ພໍຈ່າຍນາຊົມນາແຊງເຮົານີ້ແຫຼະ ບາດນີ້ລະກໍເລີຍເພິ່ນຂະຫຍາຍບາດນີ້ ຂະຫຍາຍອັນເອົາມາເຮັດ ເອົາພວກເຄື່ອງຈັກຫັ້ນແຫຼະ ມາເຮັດພາຍເຮົານີ້ມັນຈັ່ງໃຫຍ່ ສູງຂຶ້ນ ສູງຂຶ້ນ ບາດນີ້ລະນ້ຳລະກໍເລີຍຫຼາຍ ຫຼາຍຂຶ້ນກວ່າເກົ່າ ແມ່ນແຫຼະ ນ້ຳກໍເລີຍຫຼາຍຂຶ້ນກວ່າເກົ່າ ເທົ່າຄູ່ມື້ນີ້ແລ້ວນ້ຳນະ ວ່າຫຼາຍພາຫຼາຍປີໄປ ນ້ຳກວ້າງໃຫຍ່ ກາຍເປັນແມ່ນ້ຳໃຫຍ່ບາດນີ້ ອັນນີ້ເຂດຊຸຍເຮົານີ້ກໍດີ ມັນກໍຍື່ງຂຶ້ນ ຍື່ງຂຶ້ນເດ້ເນາະ ເຈົ້າ ກໍຍື່ງຂຶ້ນ ຍື່ງຂຶ້ນນັ້ນແຫຼະ ເປັນໄດແບບນີ້ ຫຼາຍພາຫຼາຍປີແລ້ວບາດນີ້ ໂພນນະກໍເລີຍເຈື່ອນ ເຈື່ອນ ເຈື່ອນໄປໂດຍດີ ແບບວ່າກົກໄມ້ກໍເຈື່ອນ ກົກຕານກໍເຈື່ອນ ບໍລິເວນເຂດຖ້ຳເງິນນະ ລົ້ມທະລາຍລົງເລີຍ ມີແຕ່ນ້ຳເຊາະ ແລ້ວບໍ່ມີຫຍັງນະຫັ້ນ ມີແຕ່ນ້ຳເອົາຕ້ອຍຢູ່ນີ້ນະ ຈົມຢູ່ພື້ນນ້ຳ ຈົມຢູ່ພື້ນເລີຍ ພ້ອມກັບສົມບັດ ພ້ອມກັບສົມບັດເລີຍ ພ້ອມກັບເງິນ ພ້ອມກັບເງິນ ເງິນທີ່ຢາກໄດ້ ໝໍນັ້ນຢາກໄດ້ແຫຼະ ໝໍນັ້ນຢາກໄດ້ກໍເລີຍເຜົາເງິນແຫຼະ ໝໍນັ້ນກໍໄດ້ຈົມຢູ່ໃນຫັ້ນແຫຼະ ເປັນຜີເຜົາເງິນ ເປັນຜີເຜົາເງິນ ເປັນຜີເຜົາສົມບັດເລີຍ ແມ່ນແລ້ວ ຜີເຜົາສົມບັດເລີຍ ຈົນເທົ່າຊຸມື້ນີ້ເນາະ ຈົນເທົ່າຊຸມື້ນີ້ແລ້ວ ເປັນຕຳນານເລົ່າຂານກັນມາ ເປັນຕຳນານເລົ່າຂານກັນມາ ຈາກລຸ້ນສູ່ລຸ້ນເນາະ ຈາກລຸ້ນ ຄົນຕຳນານມາແລ້ວ ກໍຖືກລຸ້ນເຮົານີ້ແຫຼະ ເຮົາກໍຍັງເຄີຍເຫັນຢູ່ ໂພນຖ້ຳພູເງິນນັ້ນ. ປັດຈຸບັນນີ້ກໍຍັງຢູ່ພື້ນນ້ຳຫັ້ນແຫຼະ ຍັງຄືເກົ່າ ຢູ່ພື້ນນ້ຳ ຢູ່ພື້ນນ້ຳ ຢ່າງນີ້ຫາ ມັນເຈື່ອນລົງ ນ້ຳເຊາະ ນ້ຳເຊາະ ນ້ຳທັງແລ້ວ ມັນຫຼາຍປີເນາະ. ຢູ່ໃນຫັ້ນກໍດີ ບາດນີ້ແຫຼະ ໃຜກໍຈັ່ງວ່າເອີ້ນຊື່ດອນຖ້ຳເງິນ. ແບບມີບໍ່ ແບບຄົນທີ່ວ່າເຄີຍເຫັນເງິນເຫັນຄຳນະ? ມີ ມີຢູ່ ມີຢູ່ ແຕ່ວ່າເອົາມາ ມີ ແລ້ວກໍຫຼາຍພາລະປີ ແລ້ວກໍມີຢູ່ເນາະ ເງິນນະ ແຕ່ວ່ານ້ຳບໍ່ທັນຖ້ວມເນາະ ຕອນນັ້ນເນາະ. ແຕ່ວ່າເວົ້າຊ່ວງນ້ຳບໍ່ທັນຖ້ວມຫັ້ນແຫຼະ ເວົ້າຍ້ອນຄືນ ຍ້ອນຄືນອັນໜຶ່ງເນາະ ຍ້ອນຄືນອັນໜຶ່ງເນາະ ຍ້ອນຄືນມາແບບວ່າ ຕອນນ້ຳບໍ່ທັນຖ້ວມ ຕອນນ້ຳບໍ່ທັນຖ້ວມເນາະ. ມີບໍ່ຄົນຢາກໄປເອົາ? ແຕ່ວ່າມີ ຄົນຮູ້ຂ່າວ ມີ ຄົນຮູ້ຂ່າວ ຮູ້ຂ່າວວ່າດອນຖ້ຳເງິນມີເງິນເນາະ ແລະເພິ່ນຮູ້ຂ່າວວ່າ ດອນຖ້ຳເງິນນີ້ມີເງິນຫຼາຍ ມີຄົນຮັກສາ. ເງິນນີ້ເງິນເປັນເຈ້ຍບໍ່ ຫຼືວ່າເງິນ ເງິນເປັນໄຫ? ເປັນໄຫເງິນ ໄຫເງິນໄຫຄຳ ເປັນໄຫບັກ ໄຫໃຫຍ່ຫັ້ນແຫຼະເນາະ. ມັນພໍແນວເພິ່ນວ່າຢາກໄດ້ເງິນ ເພິ່ນກໍເລີຍໃຫ້ເຝົ້າເງິນຢູ່ຫັ້ນ. ຫຼາຍພາ ພາລະປີມາໄດ້ ມີຄົນອັນຮູ້ຈັກວ່າມີເງິນມີຄຳຢູ່ໃນຫັ້ນ. ແມ່ນແລ້ວ ແລະເຂົາເຈົ້າກໍຄິດຈະໄປເອົາ. ມາເອົາ. ມາເອົານີ້ເປັນຈັ່ງໃດ ໄດ້ບໍ່? ໄດ້ຫັ້ນແຫຼະ ມາເອົາກໍໄດ້. ມາເອົາກໍໄດ້ໂລດບໍ່? ໄດ້. ບໍ່ໄດ້ມີອາຖັນຫຍັງບໍ່? ມີຄືກັນ. ຫັ້ນ. ມີຢູ່. ເປັນແນວໃດ ມາເອົາແລ້ວເຫັນໄດ້ຫຍັງເຫັນ? ມາເຫັນນະບໍ່? ເພິ່ນປາກົດຂຶ້ນມາເດ້. ແບບວ່າເພິ່ນຢາກໃຫ້ນີ້ໃຫ້ໂລດແມ່ນບໍ່? ຢາກໃຫ້ເພິ່ນປາກົດເດ້ ປາກົດ. ເພິ່ນປາກົດຂຶ້ນມາຄືແນວໃດວ່າຊັ້ນ ເປັນງູ ເພິ່ນວ່າ. ງູກ້ຽວໄມ້. ແບບວິນຍານເຖົ້າອັນ ວິນຍານເຖົ້າສົມບັດນີ້ແຫຼະ ເປັນງູກ້ຽວໄມ້. ຈັ່ງວ່າໃຫ້ເອົາເງິນເອົາຄຳໃຫ້ພວກຄົນທີ່ໄປເອົາ. ກໍຄືວ່າຍອມເພິ່ນນັ້ນແຫຼ້ວ. ຍອມເພິ່ນ. ຍອມເພິ່ນແລ້ວ. ມາອັນ ມາເອົາ ມາເອົາຫັ້ນແຫຼະ ມັນກໍເລີຍມາຂໍເອົາ ໃຫ້ເພິ່ນໃຫ້ ໃຫ້ເພິ່ນອະໄພໃຫ້ນະ. ກໍເລີຍບໍ່ແພ້ເຂົາເຈົ້າຫັ້ນແຫຼະ ວ່າຊັ້ນ ລາວກໍບໍ່ແພ້ ລາວຢູ່ຜູ້ດຽວລາວເນາະ. ເພາະວ່າແຕ່ກີ້ເນາະ. ຄົນແຕ່ກີ້. ຄົນແຕ່ກີ້. ບໍ່ແພ້. ເຂົາວ່າຍອມກໍຄືຍອມ. ຍອມຄືຍອມ ຂໍຄືຂໍຫັ້ນແຫຼ້ວ. ອັນນີ້ບໍ່ ຂໍເອົາ ຖ້າວ່າມີບໍ່ ແບບວ່າ ອັນແບບວ່າພວກເປັນໂຈນບໍ່ ຫຼືວ່າແບບວ່າຄົນທີ່ແບບວ່າໂລບຫັ້ນນະ ແບບວ່າຢາກໄດ້ ຢາກໄດ້ແບບບໍ່ໄດ້ສົນນຳຫຍັງຫັ້ນນະ. ກໍມີຫັ້ນແຫຼ້ວ ແຕ່ວ່າຢາກໄດ້ຢູ່ ແຕ່ວ່າໄດ້ແລ້ວ ໄດ້ແລ້ວ ບໍ່ພໍບໍ່? ໄດ້ແລ້ວກໍຍັງບໍ່ພໍຢູ່ເນາະ. ແບບຢາກໄປເອົາອີກ. ຢາກໄປເອົາອີກບາດນີ້ນະ ແລ້ວໄປເອົາ ແນວໃດບາດ? ໄປເອົາກໍຄືເວົ້າແຫຼະ ໄປເອົາກໍເອົາເມືອແລ້ວບັດບໍ່ໄດ້ບາດນີ້. ເອົາເມືອຮອດເຮືອນຮອດຊານແລ້ວໂລດ ເພິ່ນວ່າໃຫ້ມາສົ່ງໄດ້ຫວາ. ໄປເຂົ້າຝັນ. ໄປເຂົ້າຄວາມຝັນເພິ່ນວ່າ ເອົາໃຫ້ເງິນມາສົ່ງກູເດີຫວາ. ບໍ່ໃຫ້ໄດ້ຫວາຊັ້ນ ກູບໍ່ທັນໃຫ້ຫວາ. ເອົາມາສົ່ງກູຢູ່ນີ້ໄດ້ຫວາຊັ້ນ ຄຳບໍ່ເອົາມາສົ່ງແລ້ວເພິ່ນໄປຫວາ. ຜູ້ນັ້ນກໍເລີຍເອົາມາສົ່ງ. ອັນຜູ້ນັ້ນຊື່ໄດ້ບໍ່ມີຊື່ ເພາະວ່າຄົນບຳນານເດ້. ຄົນລຸ້ນ 82 ແຕ່ກີ້ ເພິ່ນບໍ່ທັນໃຫ້ຊື່. ກໍເລີຍເອົາມາສົ່ງເພິ່ນ. ມາສົ່ງທີ່ເກົ່າຫັ້ນແຫຼະ. ເອົາມາສົ່ງທີ່ເກົ່າແລ້ວ ເພິ່ນເວົ້າວ່າ ອ້າວ ກູໃຫ້ຄືບໍ່ເອົາຫວາ ວ່າຊີ້ນະ. ບັດຜູ້ເອົາໄປສົ່ງແລ້ວ ໂອ້ຍ ບໍ່ເອົາແລ້ວ ຂອງແນວເຈົ້າວ່າ ຂ້ອຍເອົາມາສົ່ງ ກໍເອົາມາສົ່ງແລ້ວ ວ່າຊີ້ໃດ. ບໍ່ໄດ້ແລ້ວບາດນີ້ ວ່າຊັ້ນ ບໍ່ໄດ້ວ່າບາດນີ້ ຄຳຊູບໍ່ເອົາແລ້ວກໍບໍ່ເອົາວ່າ ຄຳກູໃຫ້ຊູຍັງມາສົ່ງຢູ່ ວ່າຊີ້ນະ. ອັນຜູ້ເຈົ້າຫັ້ນກໍດີ ກູໃຫ້ແລ້ວຍັງມາສົ່ງກູ ແລ້ວຊູບໍ່ຢາກໄດ້ແລ້ວ ຊູຍັງມາສົ່ງ ວ່າຊີ້ໃດ. ບັດນີ້ມາຮອດປັດຈຸບັນນີ້ ຖືວ່າອັນຖ້ຳພູເງິນນີ້ນັ້ນເລີຍບໍ່? ຖ້ຳພູເງິນກໍຍັງຢູ່ຫັ້ນແຫຼະ ແຕ່ວ່າຈົມຢູ່ພື້ນນ້ຳຫັ້ນແຫຼະ. ກາງນ້ຳ ກາງນ້ຳຊຸຍເຮົາ. ກາງນ້ຳຊຸຍເລີຍເນາະ. ກາງນ້ຳຊຸຍເຮົາແຫຼະ. ຍຽວນີ້ກໍຍັງມີຢູ່ ຫາກກົກໄມ້ກົກຫຍັງເຈື່ອນເບິດແລ້ວ. ກົກຕານກໍເຈື່ອນ ກໍໄຜ່ກໍເຈື່ອນ ມີແຕ່ລອຍຫ້ອຍນ້ຳຫັ້ນແຫຼະ ພອງຂອງມື້ນີ້ຈົມຢູ່ພື້ນນ້ຳ ປູວະ ປູວະຢູ່ຫັ້ນແຫຼະ. ກໍຍັງມີແບບອັນເຈົ້າຖິ່ນເຈົ້າຖານແບບ ຍັງ ເຈົ້າຂອງເນາະ ຍັງມີຢູ່ ຍາມນີ້ກໍດີ ຍັງມີຢູ່ໃດ໋. ແບບວ່າເຄື່ອງຊັບສົມບັດຍັງມີຢູ່ຄືເກົ່າແມ່ນບໍ່? ຍັງຢູ່ ຍັງມີຢູ່. ຄົນໃສ່ມອງຫຍັງບໍ່ເຫັນບໍ່ເນາະ? ກໍບໍ່ເຫັນໄດ້ປາກົດການຫຍັງ ເພິ່ນກໍເບິ່ງຄືກັນ ລູກຫຼານນະ ໄປໃສ່ເບັດສະມອງເພິ່ນກໍຢູ່ ເພິ່ນກໍເບິ່ງຫັ້ນແຫຼ້ວ. ເພາະວ່າຕອນນີ້ຫາມັນອັນນັ້ນແລ້ວບໍ່? ກາຍເປັນເຂດຫວງຫ້າມ. ກາຍເປັນຢູ່ ແຕ່ວ່າເພິ່ນກໍເບິ່ງຢູ່ ອັນເວລາເຮົາໄປໃສ່ເບັດສະມອງເພິ່ນກໍເບິ່ງຫັ້ນແຫຼະ ດູແລແຫຼະ ມັນຢູ່ເຂດບ້ານເຮົາເອງເນາະ. ເຂດບ່ອນຫາຢູ່ຫາກິນເພິ່ນກໍເບິ່ງຄືກັນ ລູກຫຼານເຮົາອະ ແຕ່ວ່ານັບຖືເພິ່ນນັ້ນແຫຼະ ຈັ່ງວ່າ ຈັ່ງເອີ້ນວ່າຖ້ຳພູເງິນນະ. ເຈົ້າພໍ່ພູເງິນນະ ຈັ່ງເອີ້ນແນວນີ້ບາດນີ້. ແຕ່ກີ້ນີ້ດອນຖ້ຳເງິນ ບາດນີ້ເຂົາເອີ້ນວ່າເຈົ້າພໍ່ພູເງິນເດ້ ມາຕັ້ງຊື່ໃໝ່ໃດ໋. ແນວນີ້ເພິ່ນເວົ້າຫາ ແບບນັ້ນແຫຼະ. ແຕ່ຄາວອັນເພິ່ນບໍ່ທັນປ້ານຊຸຍ ຍາມນີ້ກະເພິ່ນປ້ານຊຸຍໃຫຍ່ຄືຍາມນີ້ແລ້ວ ມັນກະເຈື່ອນກະເພລົງຫັ້ນແລ້ວ ແລ້ວປ້ານຊຸຍເຮົານະ. ກະໝົດສ່ຳນີ້ບໍ່ ເລື່ອງລາວ? ກະມັນກະຊິສຸດລົງເທົ່ານັ້ນແລ້ວ ເລົ່າສະເພາະເລົ່າສັ້ນເດ້. ອັນນີ້ເປັນເລື່ອງເລົ່າສັ້ນໆ ສູ່ລູກສູ່ຫຼານຟັງເນາະ. ແມ່ນແຫຼະ ເລົ່າສູ່ລູກສູ່ຫຼານຟັງ ຖ້າໃຜບໍ່ທັນຟັງກະຟັງເຂດຊຸຍເຮົານີ້ແຫຼະ. ຜູ້ໃດບໍ່ທັນເຫັນຄລິບກະເບິ່ງຟັງໄປ. ຖ້າວ່າຢູ່ໃກ້ຢູ່ໄກເນາະ. ແມ່ນແຫຼະ. ຖ້າວ່າບໍ່ຮູ້ ບໍ່ຮູ້ກະຟັງເນາະ ຟັງເອົາ ໃຜບໍ່ເຫັນກະດີ. ເຈົ້າວ່າຕໍ່ເລີຍກະໄດ້. ໂອເຄເນາະ ຂອບອົກຂອບໃຈຫຼາຍເນາະ ລຸງໂສມ. ເຈົ້າ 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 ເອົາ ດຽວພໍ້ກັນໃໝ່ຄລິບໜ້າເນາະ. ເຈົ້າ ໂອເຄເນາະ ສຳລັບຄລິບນີ້ ໂອເຄ ລຸງໂສມລາໄປກ່ອນເນາະ. ດຽວພໍ້ກັນໃໝ່ໃນຄລິບໜ້າ. ໂອເຄ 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 ໂອເຄ. ກະຈົບກັນໄປແລ້ວເນາະທ່ານຜູ້ຊົມ ສຳລັບເລື່ອງລາວດອນຖ້ຳພູເງິນເນາະ ປະຫວັດຄວາມເປັນມາເນາະ ຢູ່ໃນອ່າງເກັບນ້ຳຊຸຍເນາະ. ຫວັງວ່າທ່ານຜູ້ຊົມຄົງຈະມັກເນາະ ຫວັງວ່າເນາະ. ຖ້າວ່າມັກເນາະ ກໍຢ່າລືມກົດໄລ ກົດ Subscribe ເນາະ ກົດຕິດຕາມໃຫ້ຊ່ອງໄກ່ DM Copy ແດ່ເດີເນາະ. ຖ້າວ່າມັກເລື່ອງລາວ ເລົ່າປະຫວັດເນາະ ແບບນີ້ເນາະ ກໍຢ່າລືມກົດປຸ່ມກະດິ່ງເນາະ. ກົດຕິດຕາມແລ້ວກໍຢ່າລືມກົດປຸ່ມກະດິ່ງ ເພື່ອຊິໄດ້ບໍ່ພາດຄລິບໃໝ່ໆຈາກທາງຊ່ອງຂອງພວກເຮົາເນາະ. ສຳລັບຄລິບນີ້ເນາະ ຂໍຈົບໄວ້ສ່ຳນີ້ສາກ່ອນ ແລ້ວພົບກັນໃໝ່ໃນຄລິບໜ້າເນາະ. ບາຍບາຍ.